ສູດນ້ຳເຂົ້າປຸ້ນປາເນາະພວກເຈົ້າ. ອັນນີ້ຄືແບບຂ້ອຍເຮັດເນາະ ງ່າຍໆ ບໍ່ໄດ້ມີຫຍັງຫຍຸ້ງຍາກດອກເນາະ. ແລະປາກໍຄືໃຊ້ປານິນຕາມທີ່ຫາໄດ້ທົ່ວໄປເນາະພວກເຈົ້າເນາະ. ເຮົາຢູ່ເມືອງນອກ ອັນນັ້ນນະ ໃຊ້ປານິນນີ້ງ່າຍສຸດເນາະ. ໜຶ່ງກໍຄືຕົ້ມປາເນາະພວກເຈົ້າເນາະ. ປານິນນີ້ຄືຖ້າວ່າຢູ່ເມືອງນອກແລ້ວ ເຂົາເຈົ້າອັນນ່າເຊາະເກັດລຽບຮ້ອຍເນາະພວກເຈົ້າເນາະ. ຖ້າຢູ່ບ້ານເຮົາກໍເຊາະເກັດອອກ ເອົາຂີ້ອອກເນາະພວກເຈົ້າ. ຫຼັງຈາກຕົ້ມປານິນແລ້ວເນາະ ເຮົາກໍມາຕຳເຄື່ອງເນາະ ໃສ່ຫົວຫອມ ກະທຽມ ຂ່າພວກເຈົ້າ. ໝາກເຜັດນີ້ ເອົາໝາກເຜັດແຫ້ງແຊ່ນ້ຳເດີ ອັນນ່າ ຢ່າໃສ່ຫຼາຍພວກເຈົ້າເດີ ຄັນພວກເຈົ້າຢ້ານເຜັດເນາະ. ແຕ່ວ່າຂ້ອຍມັກເຜັດ ຂ້ອຍໃສ່ຫຼາຍພວກເຈົ້າ. ອັນນ່າ ໝາກເຜັດນີ້ຄືໝາກເຜັດແຫ້ງໃຫຍ່ກໍໄດ້ເນາະ ຖ້າໃສ່ຫຼາຍກໍສີຈະແດງເນາະ. ອັນນັ້ນ ບາງຄົນເຂົາໃສ່ໜ້ອຍໜຶ່ງກະສີກະທຳມະດາເນາະ ກະແລ້ວແຕ່ໃຜມັກເນາະ. ຫຼັງຈາກຕຳເຄື່ອງລະອຽດແລ້ວ ແລ້ວກະພວກເຈົ້າກະ ປາທີ່ເຮົາຕົ້ມສຸກແລ້ວເນາະ ເຮົາກະຕັກຂຶ້ນພວກເຈົ້າ ຕັກຂຶ້ນແລ້ວກະປະໄວ້ໃຫ້ມັນເຢັນເນາະ ຫຼືວ່າມັນອຸ່ນ ເພື່ອວ່າເຮົາຈະໄດ້ແກະກ້າງອອກສະບາຍເນາະພວກເຈົ້າເນາະ. ແລ້ວກະຄ້າງໝໍ້ເນາະ ແລ້ວເອົາອັນເຄື່ອງທີ່ເຮົາຕຳເນາະພວກເຈົ້າ ໃສ່ໃບຂີ້ຫູດ ໃສ່ຂ່າເນາະ ແລ້ວກໍຂົ້ວ ອັນນ່າ ໄຟນີ້ຢ່າໄຟແຮງເດີພວກເຈົ້າເດີ ອັນຂົ້ວໄຟອັນກາງໆເນາະ ອັນຂົ້ວມັນຫອມໆເນາະພວກເຈົ້າ. ອັນວິທີເຮັດຫຼາຍຄົນກະບໍ່ຄືກັນເດ້ ແຕ່ວ່າຂ້ອຍເຮັດແບບຊີ້ເນາະ. ຫຼັງຈາກຂົ້ວໃຫ້ມັນຫອມຈັກໜ້ອຍໜຶ່ງ ແລ້ວກະເອົານ້ຳປາແດກໃສ່ພວກເຈົ້າ. ຖ້າວ່າຜູ້ໃດບໍ່ມັກປາແດກກະໃສ່ເກືອ ຫຼືວ່າໃສ່ນ້ຳປາແທນເນາະ. ຂົ້ວຫອມໆອີກຈັກໜ້ອຍໜຶ່ງເນາະ. ແລ້ວກະເອົານ້ຳທີ່ເຮົາຕົ້ມປານະພວກເຈົ້າ ນ້ຳນົວນະ ມັນມາຖອກໃສ່ເນາະ. ຢ່າຖິ້ມເດ້ ເພາະວ່ານ້ຳປາມັນນົວເດ້ພວກເຈົ້າເດ້. ແລ້ວກະຕື່ມນ້ຳເນາະ. ຫຼັງຈາກນັ້ນແລ້ວເຮົາກະມາແກະປາເນາະ ທີ່ປານະ ເຮົາປະໄວ້ໃຫ້ເຢັນ ຫຼືວ່າປະອຸ່ນພໍດີເຮົາແກະໄດ້ເນາະ ແກະກ້າງອອກເນາະ. ຄືຂ້ອຍວ່າເນາະ ອັນນ່າ ເຮົາຢູ່ເມືອງນອກນີ້ ເຮົາຫາປາອັນນ່າຍາກໆເນາະ ກະໃຊ້ປານິນກະໄດ້ພວກເຈົ້າ ຕາມຮ້ານເອເຊຍນະບໍ່ອຶດ ຫຼືວ່າປາຄໍ່ ປາດຸກກະໄດ້ ແລ້ວແຕ່ເນາະ. ອັນນັ້ນ ຄັນຢູ່ບ້ານເຮົາກະເອົາປາຄໍ່ເນາະ ແຕ່ວ່າເອົາປານິນກະນົວຄືກັນແຫຼະພວກເຈົ້າ ຕາມທີ່ເຮົາມີເນາະ. ອັນນັ້ນ ພໍແກ້ຂັດໄປ ແຕ່ກະແຊບຄືກັນພວກເຈົ້າເອີຍ. ແລ້ວກະຕຳ ຕຳ ຕຳໃຫ້ມັນແຫຼກເນາະ ຕຳລະອຽດເນາະ. ແຕ່ກະແລ້ວແຕ່ ຄັນຜູ້ໃດມັກເປັນຕອນເປັນຫຍັງກະບໍ່ຕ້ອງຕຳລະອຽດເນາະ. ຫຼັງຈາກຕຳແລ້ວ ແລ້ວເຮົາກະເອົາມາໃສ່ໝໍ້ເນາະ ໝໍ້ນ້ຳທີ່ເຮົາໃສ່ເຄື່ອງໃສ່ຫຍັງຫັ້ນນະພວກເຈົ້າ. ແລ້ວກະຕາມດ້ວຍເຄື່ອງປຸງເນາະ ມີນ້ຳຕານ ແປ້ງນົວ ແລ້ວກະເກືອພວກເຈົ້າ. ຕາມດ້ວຍນ້ຳປາເນາະ. ເຫັນບໍ່ພວກເຈົ້າ ອັນນີ້ບໍ່ໄດ້ແລ້ວ ບໍ່ໄດ້ຍາກເດ້ພວກເຈົ້າໃດ ແລ້ວເດ້ນີ້ນະ. ແລ້ວກະຕົ້ມໃຫ້ມັນຟົດພວກເຈົ້າ. ນີ້ ຫຼັງຈາກຟົດແລ້ວກະເນາະ ນີ້ ຫອມໃບຂີ້ຫູດ ຫອມເຄື່ອງ ກະພິກເນາະ ທີ່ເຮົາຕຳເນາະ. ອັນນັ້ນແຊບນົວເນາະ ຊິມລົດຊາດເອົາ ອັນນ່າ ໃຜມັກລົດຊາດໃດເນາະ. ແຕ່ວ່າອັນນີ້ມັນຈະອອກແບບວ່ານົວປາ ຫອມປາແດກໜ້ອຍໜຶ່ງ ຫອມຂ່າ ຫອມໃບຂີ້ຫູດພວກເຈົ້າເນາະ. ນີ້ ອັນນີ້ຄືເປັນອັນລຽບຮ້ອຍເນາະ. ແລ້ວກະຂ້ອຍກະຈະມາຊອຍພວກເຈົ້າ. ຜັກກະມີເຫຍື່ອເນາະ ມີຖົ່ວງອກ ມີອັນນ່າ ຜັກກະຫຼ່ຳຊອຍເນາະ ມີຜັກບົ້ງ. ຄັນໃຜມີປີກະໃສ່ປີກະໄດ້ເນາະ ແຕ່ວ່າບາງເທື່ອກະຂາດຕະຫຼາດພວກເຈົ້າປີເນາະ ກະໃສ່ຕາມນີ້ແຫຼະ ຕາມທີ່ເຮົາມີເນາະ. ມີຜັກເສີມຊອຍໃສ່ແດ່ພວກເຈົ້າ ຜັກເສີມລາວ ຜັກເສີມຝຣັ່ງເນາະ. ເຫັນບໍ່ ບໍ່ໄດ້ມີຫຍັງຫຍຸ້ງຍາກເດ້ພວກເຈົ້າໃດ ແລ້ວແຕ່ເນາະ. ອັນຫຼາຍຄົນກະຫຼາຍສູດ ແຕ່ກະເຮົາກະລອງເຮັດກິນໄປ ຜູ້ໃດມັກຕົວໃດກະອັນຈັດໄປພວກເຈົ້າເອີຍ. ນະ ປະເທດລາວກະມີຫຼາຍຂົງເຂດຫຼາຍແຂວງ ການເຮັດກະບໍ່ຄືກັນເນາະ. ພໍ່ແມ່ພາ ເຮັດກິນແນວໃດກໍ ເຂົາກໍກິນແນວນັ້ນເນາະພວກເຈົ້າເນາະ. ຂ້ອຍຈະໄປຊອຍເລີຍເດີ. ບາຍບາຍ.